ຖ້າໄມ່ຕິດນີ້ກໍສະແດງວ່າຈຽບເນາະ ຕິດລົບໄປ ໂອເຄ. ໂອ້ ລົງມານີ້ຖືວ່າບໍ່ຫຼຸດເນາະ ຖືວ່າບໍ່ຫຼຸດເລີຍ. ໂອເຄ ມາ ອໍເດີຕໍ່ໄປຈະເປັນອໍເດີແລກເດີ ອໍເດີນີ້ຂໍວິເຄາະເບິ່ງກ່ອນອີກຈັກໄມ້ໜຶ່ງເນາະ. ໂຊນນີ້ນີ້ເປັນໂຊນທີ່ວ່າລົງມາຕ່ຳແລ້ວເນາະ ຢ້ານແຮງຊື້ຜັກດັນລາຄາເຂົ້າມາຫຼາຍແລ້ວເດ້ເນາະ ຕາມທີ່ເບິ່ງແນວໂນ້ມຂອງມັນເນາະ ຕາມທີ່ເບິ່ງວ່າມັນເປັນແນວໂນ້ມຂາລົງມາຈັ່ງຊີ້ນີ້ ເລີ່ມມີແຮງຊື້ແລ້ວເນາະ ມັກຊື້ເນາະ ມັກຊື້ຢູ່ຊ່ວງນີ້. ແຕ່ວ່າອໍເດີນີ້ກໍຂຶ້ນຂຽວ ອໍເດີນີ້ກໍຂຶ້ນຂຽວ ຂຽວໄປສອງໄມ້ແລ້ວເນາະ ມັນອາດຈະໄຊເວເນາະ ມັນອາດຈະໄຊເວ ໄຊເວໜ້ອຍໜຶ່ງເນາະ ໄຊເວໜ້ອຍໜຶ່ງ. ມາ ອໍເດີຕໍ່ໄປເດີ. ສຳລັບທຸກຄົນເນາະ ທີ່ວ່າເຂົ້າມາຮ່ວມມີດຕິ້ງຂອງຂ້ອຍທຸກຄົນເນາະ ຖ້າເປັນໄປໄດ້ຂ້ອຍກໍຢາກໃຫ້ທຸກຄົນເຂົ້າມາຮ່ວມສຶກສາເນາະ ເອົາເປັນກໍລະນີສຶກສາເດີເນາະ ກໍວິເຄາະໄປນຳກັນເນາະ ກັບເທັກນິກຂອງແຕ່ລະຄົນເນາະ. ຖ້າວ່າໃຜທີ່ຢາກເທຣດຕາມທຸກຄົນເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ວິເຄາະໄປນຳກັນຕາມໄດ້ສ່ວນໄດ້ເລີຍເນາະ ເວລາເຮົາເທຣດເສຍ ເຮົາຈັ່ງບໍ່ໂທດໃຜເນາະທຸກຄົນເນາະ. ມາ ອໍເດີນີ້ທຸກຄົນເນາະ ຂ້ອຍຈະໄປອໍເດີແລກເດີເນາະ ມາ ໂອເຄເນາະທຸກຄົນເນາະ ມາ ອໍເດີນີ້ຂ້ອຍຈະຕາມຊື້ເດີ ໂອເຄ ຕາມຊື້ຂຶ້ນໄປເນາະ. ມາ ດຽວມາເບິ່ງນຳກັນວ່າມັນຈະຂຶ້ນໄປໄດ້ບໍ່ເນາະທຸກຄົນເນາະ. ສາເຫດເດີ ດຽວຂ້ອຍຈະອະທິບາຍໃຫ້ເນາະ ຄືໃນໂຊນນີ້ເນາະ ໃນເມື່ອມັນລົງມາແລ້ວເນາະ ລົງມາລະ ມັນເລີ່ມມີແຮງຊື້ເຂົ້າມາເນາະ ແຊກກັງໄວ້ເນາະ ລົງນີ້ລົງມາແດງ ໂຕນີ້ຂຽວ ແລ້ວກໍແດງ ໂຕນີ້ຂຽວແດງ ໂອ້ ໂຊນນີ້ນີ້ບອກເລີຍເນາະ ອາດຈະກັບຂຶ້ນໄປໄດ້ເນາະ ບໍ່ວ່າຊິລົງມາເສີຍ. ມາລຸ້ນມານຳກັນ ອໍເດີນີ້ ຈັ່ງໃດກໍຕ້ອງປິດຂຽວໃຫ້ເຮົາໄດ້ເນາະ ເພາະວ່າຂຽວມັນຍັງບໍ່ມາຮອດສາມໄມ້ເນາະ. ວິນໄປ ອໍເດີແລກຖືວ່າແຮກໝານເນາະ ອໍເດີແລກແຮກໝານເດີ. ມາ ປັບເງິນໄປຕໍ່ເນາະ ເຮົາຈະເດີນ 10 ຫຼຽນຄືເກົ່າເດີ. ຫຼັກໆແລ້ວການເດີນເງິນເນາະ ການເດີນເງິນນີ້ສຳຄັນເນາະ. ຖ້າວ່າເຮົາມີງົບນ້ອຍ ເຮົາກໍໄປໄມ້ລະ 1 ຫຼຽນກ່ອນເນາະ ໄມ້ລະ 1 ຫຼຽນກ່ອນເນາະ ຫຼືວ່າເຮົາຈະຂ້າມກໍໄດ້ເນາະ ເຮົາຊິຜ່ານກ່ອນກໍໄດ້. ອໍເດີນີ້ ໂອເຄ ຂາຍ ລອງຂາຍເບິ່ງພາດໜຶ່ງເດີ ອໍເດີນີ້ເນາະ. ສາເຫດເນາະ ສາເຫດທີ່ວ່າກົດຂາຍ ມັນອອກຂຽວມາສາມໄມ້ແລ້ວເນາະ ອໍເດີນີ້ກໍຂຽວ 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 ຂຽວ ສີ່ໄມ້ແລ້ວເນາະ ຫ້າໄມ້ແລ້ວໂຕນີ້. ໂອ້ ມາລຸ້ນໄປນຳກັນເນາະ ຖ້າວ່າມັນໄຊເວນີ້ ມັນຈະສະຫຼັບລົງມາແດງກ່ອນເນາະ ມັນຈະບໍ່ຂຶ້ນຂຽວເທື່ອເນາະ ມັນຈະບໍ່ຂຶ້ນຂຽວເທື່ອ ຖ້າວ່າມັນໄຊເວ. ລົງມາແດງໄດ້ບໍ່? ໂອ້ຍ ອໍເດີນີ້ກ້ຳກຶ່ງເນາະ ລົງມາບໍ່ໄດ້ເນາະ ສະແດງວ່າຊິກັບໂຕຂຶ້ນໄປເນາະ ກັບໂຕຂຶ້ນໄປ. ໂອເຄ ບໍ່ເປັນຫຍັງ ມາ ເອົາເງິນໄປຕໍ່. ໂອ້ ມັນມາລົງອໍເດີນີ້ເນາະ ຄິດວ່າມັນຊິສະຫຼັບລົງມາເນາະ ແຕ່ວ່າມັນຍັງຢູ່ໃກ້ເສັ້ນໂຕນີ້ເນາະ ໃກ້ເສັ້ນໂຕນີ້. ໂອເຄ ຄູນເງິນເປັນ 20 ຫຼຽນ. ໂອ້ ແຮງຊື້ມາຫຼາຍແທ້ອໍເດີນີ້. ຖ້າວ່າມັນເປັນແດງຂ້ອຍຈະຊື້ເດີ. ໂອເຄ ເອົາ ຖ້າວ່າມັນເປັນແດງເຮົາຈະຊື້ໄປກ່ອນ. ຢ້ານມັນພັກໂຕເນາະ ຢ້ານມັນພັກໂຕແດງໜຶ່ງແລ້ວມັນຈະຂຶ້ນຕໍ່ເນາະ ຖ້າວ່າມັນບໍ່ໄຊເວນີ້ໄດ໋. ອ້າວ ຈັ່ງໃດລູກ ຈັ່ງໃດ ສະຫຼັບໄດ້ບໍ່? ໂອ້ ອໍເດີນີ້ຂຶ້ນໄປໄດ້ບໍ່? ໂຊນນີ້ນີ້ ຖ້າເປັນໄປໄດ້ນີ້ ຂ້ອຍຈະຜ່ານກ່ອນເນາະ ຖ້າວ່າປົກກະຕິແລ້ວເນາະ ມັນຄ່ອນຂ້າງລັງເລເນາະ ໂຊນນີ້ເຫັນບໍ່? ມັນຢາກຂຶ້ນກໍບໍ່ຂຶ້ນ ມັນຢາກລົງກໍບໍ່ລົງເນາະ. ໂອ້ຍ ໂອ້ຍ ໜ້າຈະໄດ້ບໍ່? ໄດ້ບໍ່? ປຶບ ໂອ້ ບໍ່ໄດ້. ໂອ້ ມາຂຶ້ນອໍເດີນີ້ວະ. ເອົາ ໂອເຄ ບໍ່ເປັນຫຍັງ ອໍເດີນີ້ ມາ ເຮົາຕ້ອງລໍຖ້າ ຖ້າເປັນໄປໄດ້ ເຮົາລໍຖ້າໄມ້ທີ່ເຮົາໝັ້ນໃຈ ເຮົາຈັ່ງອອກເນາະ ເຮົາຕ້ອງລໍຈັງຫວະໃຫ້ເປັນເນາະ. ໂອເຄ ມາ ຄູນເງິນເປັນ 40 ເອົາດີໆໄດ້ໄມ້ນີ້. ສາມແດງວະ ເທັກນິກ ໂອເຄ ຕາມເທັກນິກເດີ ຕາມຊື້ ມາ ສາມແດງຂຽວໜຶ່ງຕ້ອງມາແລ້ວລະ ຈັງຫວະນີ້ ມາ ດຽວມາເບິ່ງວ່າມັນຈະໄດ້ຜົນບໍ່ເດີເນາະ. ກ່ອນໜ້ານີ້ເກີດມາສາມຂຽວເນາະ ມັນຍັງລົງມາແດງ ອໍເດີນີ້ສາມແດງ ມັນຕ້ອງປິດຂຽວເຮົາໄດ້ ອໍເດີນີ້. ມາ ດຽວເຮົາມາລຸ້ນມານຳກັນເດີ ວ່າມັນຈະໄດ້ຜົນບໍ່ ສາມແດງຂຽວໜຶ່ງ. ເອີຍ ອໍເດີນີ້ ຂຶ້ນໄປກໍຂຶ້ນໄປນິ່ງໆຕິ ຢ່າໄດ໋ ບໍ່ວ່າຊິລົງມາສີແດງ. ເອີຍ ເອົາ ອຶບ ໂອ້ ທຸກຄົນເນາະ ອໍເດີນີ້ ປາດ ໂອ້ ໂອ້ ເສຍດາຍ ເສຍດາຍ ມັນລົງມາແດງເສີຍ. ໂອ້ ບໍ່ຄ່ອຍງາມວ່ະ. ໂອເຄ ໄປກັນຕໍ່ ໄປກັນຕໍ່ ອໍເດີນີ້. ເອົາ 80 ອໍເດີນີ້ ຕາມຊື້ເລີຍ. ຕາມຊື້ເລີຍ ອໍເດີນີ້ ແຮ່ງຊື້ມາຫຼາຍຈັ່ງຊີ້ເນາະ. ມາ ອໍເດີນີ້ນີ້ ມີໂອກາດເນາະ ມີໂອກາດຂຶ້ນຂຽວຕໍ່ໄດ້. ດຽວມາເບິ່ງນຳກັນເດີ ບໍ່ວ່າຊິລົງມາແດງ ເພາະວ່າແຮ່ງຊື້ມາຫຼາຍເນາະ ແຮ່ງຊື້ມາຫຼາຍເນາະ ຂ້ອຍບໍ່ກ້າສວນມັນເນາະ. ມາລຸ້ນມານຳກັນ. ອໍເດີນີ້ກໍຊື້ ຕ້ອງຊື້ໃຫ້ສຸດລະນະ ຊື້ກໍຕ້ອງຊື້ໃຫ້ສຸດ. ຂຽວ ອໍເດີນີ້ ຈັ່ງໃດກໍຂຽວ. ຊັ້ນລະບໍ່ ເຫັນວ່າກໍໄດ້. ຊື້ແລ້ວກໍຕ້ອງຊື້ໃຫ້ສຸດເນາະ. ຖ້າວ່າຈຸດນີ້ເດີ ເຫັນບໍ່ ຈຸດທີ່ເສັ້ນມັນເລີ່ມໂກ່ງໆຂຶ້ນໄປນີ້ ເຮົາບໍ່ວິນສອງສາມໄມ້ ບໍ່ເປັນຫຍັງ ຕາມຊື້ກໍຕ້ອງຕາມໃຫ້ສຸດເນາະ. ເທັກນິກຂອງຂ້ອຍນີ້ຕາມຈຸດນີ້ເລີຍເນາະ ຈຸດທີ່ເຮົາຕາມຊື້ນີ້ ເຫັນບໍ່ ເສັ້ນມັນຕັດຂຶ້ນນີ້ ເຮົາຕາມຊື້ເລີຍເນາະ. ບໍ່ວິນເຮົາກໍຄູນເງິນເອົາ. ມາ ເດີນເງິນປົກກະຕິບາດນີ້ ຕາມຊື້ອີກກ່ອນເດີ. ໂອເຄ ອໍເດີນີ້ ສາເຫດທີ່ວ່າຕາມຊື້ເດີທຸກຄົນເດີເນາະ ຖ້າວ່າເສັ້ນໂຕນີ້ມັນຕັດຂຶ້ນເນາະ ມັນເປັນແນວໂນ້ມຂາຂຶ້ນນີ້ ໂອ້ ມັນຈະຂຶ້ນຂຽວງາມເລີຍເນາະ. ຖ້າວ່າມັນຕັດກັນບໍ່ງາມນີ້ ມັນອາດຈະໄຊເວໄດ້ເນາະ ອໍເດີນີ້ ຍັງບໍ່ຊົວເນາະ ຍັງບໍ່ຊົວປານໃດເນາະ. ມາລຸ້ນມານຳກັນ ອໍເດີນີ້ມັນຈະຂຶ້ນໄປໄດ້ບໍ່ ມັນຈະຂຶ້ນໄປໃຫ້ເຮົາໄດ້ບໍ່ເນາະ ອໍເດີນີ້. ເອົາຈັ່ງໃດລູກ ຂຶ້ນໄປຍາວໆຕິ. ໂອ້ ກາບໂຊນນີ້ນີ້ ໂອ້ຍ ຄ່ອນຂ້າງທີ່ຈະວິເຄາະຍາກຢູ່ໄດ໋ເນາະ. ຊັ້ນລະບໍ່ ຢ່າເດີເຈົ້າ ຢ່າ ຂຶ້ນໄປໄດ້ເສີຍເນາະ ເຫັນບໍ່. ຖ້າວ່າມັນໂຊນນີ້ລະ ແຮງຊື້ນີ້ເລີ່ມເຂົ້າມາແລ້ວເນາະ ເພາະວ່າມັນໂກ່ງໆລົງມາຈັ່ງຊີ້ນີ້ ມັນກະຕາມຂາຍລົງມາເນາະທຸກຄົນເນາະ. ໂອເຄ ມາປັບເງິນ. ຖ້າວ່າອໍເດີນີ້ເປັນແທ່ງທຽນແດງເດີເນາະ ມັນຢູ່ຕິດກັບເສັ້ນໂຕນີ້ນີ້ ຂ້ອຍມັກຊື້ອີກເດີ. ຈະຕາມຊື້ອີກໄໝ? ໂອເຄ ໄປກັນຕໍ່ ດຽວມາລຸ້ນມານຳກັນ. ຫຼັກໆເນາະ ຂ້ອຍຈະເບິ່ງແທ່ງທຽນເນາະ ເບິ່ງການເຄື່ອນທີ່ຂອງແທ່ງທຽນ ແລ້ວກະເບິ່ງສອງເສັ້ນໂຕນີ້ເປັນຫຼັກເນາະ. ຖ້າວ່າເສັ້ນມັນຕັດຂຶ້ນເນາະ ມັນຕັດກັນຂຶ້ນງາມນີ້ ມັນຈະເປັນເທຣນຂາຂຶ້ນງາມເນາະ. ເສຍແຕ່ວ່າອໍເດີນີ້ຈົ່ງໃຊ້ໄວ້ຍາວເນາະ. ສະຫຼັບໄດ້ບໍ່? ໄດ້ນະ ໄດ້ນະ. ໂອ້ຍ ຖ້າວ່າມັນບໍ່ຈົ່ງໃຊ້ນີ້ ໂອ້ ກາລັນຕີເລີຍເນາະ ອໍເດີນີ້. ໂອ້ຍ ຂຶ້ນໄປໜ້ອຍໜຶ່ງກໍບໍ່ໄດ້ເນາະ. ຈົ່ງໃຊ້ໄວ້ ໜ້າເຮັດດີກວ່າ ຂຶ້ນໄດ້ເສີຍ. ໂອ້ ເກືອບທີ່ຈະບໍ່ຂຶ້ນເນາະ ມັນມາຂຶ້ນວິສຸດທ້າຍໃຫ້ເນາະ. ປາດຕິໂທ. ໂອເຄ ໄປກັນຕໍ່ ກຳໄລມາ 34 ຫຼຽນແລ້ວເນາະ. ຕື່ນເຕັ້ນຂະໜາດເວີຍ ເທຣດກາບແບບດີດຂຶ້ນດີດລົງແບບນີ້ ຕື່ນເຕັ້ນຂະໜາດ. ເບິ່ງເດີ ອໍເດີນີ້ທຸກຄົນ ຖ້າວ່າແທ່ງທຽນນີ້ເປັນແດງເນາະ ຂ້ອຍຈະຕາມຊື້ອີກເນາະ. ໂອເຄ ຈັດໄປ ຊື້ເລີຍ. ມາ ດຽວເຮົາມາລຸ້ນມານຳກັນບາດນີ້. ມັນຕ້ອງສະຫຼັບໄດ້ນະ ເພາະວ່າໂຊນນີ້ມັນເປັນແທ່ງທຽນສະຫຼັບຢູ່ເນາະ. ໂຊນໄຊເວຢູ່ໂຊນນີ້ເນາະ ເຫັນບໍ່? ແທ່ງທຽນລໍຖ້າເປັນແດງຄ່ອຍຊື້ ແດງຊື້ ແດງຊື້ຈັ່ງຊີ້. ມາ ກິນເຕັມເລີຍ ເຫັນບໍ່? ຄືທີ່ຂ້ອຍເວົ້າເດີ ຖ້າວ່າເສັ້ນໂຕນີ້ຕັດຂຶ້ນເນາະ ເຮົາຈະຕາມຊື້ຂຶ້ນໄປເນາະ ເຫັນບໍ່? ເສັ້ນມັນຕັດກັນລົງມາ ເຮົາກໍຕາມຂາຍເນາະ. ງາມໆ ເດີນີ້ ກຳໄລ 180 ອັນນີ້ ເອົາຈັກ 200 ຫຼຽນນີ້ພໍໃຈລະ. ມາ ດຽວມາລຸ້ນມານຳກັນທຸກຄົນ. ຈັ່ງໃດ? ໂອ້ ອີກໄມ້ໜຶ່ງ. ໂອ້ ໄດ້ສີ່ໄມ້ຕິດແລ້ວເນາະ ໄດ້ສີ່ໄມ້ຕິດແລ້ວ ຕາມຊື້ມາໄດ້ສີ່ໄມ້ຕິດແລ້ວ ຫ້າໄມ້ຕິດຕ້ອງມາແລ້ວລະລູກ. ມາ ອໍເດີນີ້ເດີ ຖ້າວ່າແທ່ງທຽນມັນເປັນແດງເນາະ ຂ້ອຍຈະຊື້ອີກເນາະ. ມາ ດຽວເຮົາມາລຸ້ນມານຳກັນເດີ ອໍເດີນີ້ ດຽວເຮົາມາລຸ້ນມານຳກັນ. ໂອເຄ ຊື້ເດີ ອໍເດີນີ້ຊື້ເດີ ຊື້ເລີຍ. ຊື້ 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 ຈັດຊື້ຂຶ້ນໄປ. ເອົ້າ ມັນຂຶ້ນຂຽວເນາະ ອໍເດີນີ້. ໂອ້ ອໍເດີນີ້ມັນລົງແລ້ວ ມັນພັກໂຕ. ໂອ້ ຂ້ອຍລືມເບິ່ງເນາະ ຄິດວ່າມັນຊິເປັນແດງໄດ໋. ລືມເບິ່ງເນາະ. ໂອ້ ເສຍດາຍເດ້ນີ້. ໂອ້ ບໍ່ໄດ້ຫ້າໄມ້ຕິດຊ້ຳ. ໂອ້ ການຟ້າວເນາະ. ໂອ້ ວ່າຊິເອົາໂທລະສັບມາອັດໃຫ້ໄດ້ຫ້າໄມ້ຕິດ. ໂອ້ ບໍ່ໄດ້ຊ້ຳ. ໂອ້ ຄັນຮູ້ວ່າມັນຊິເປັນຂຽວກ່ອນນີ້ ຂ້ອຍໜ້າຈະຂາຍລະໄມ້ນີ້ເນາະ ເພາະວ່າໂຊນນີ້ມັນສວນສີແທ່ງທຽນເນາະ ເຫັນບໍ່? ແ ທ່ງທຽນແດງມັນອອກຂຽວ ແດງມັນອອກຂຽວ ແດງມັນອອກຂຽວ ຂຽວມັນອອກແດງເລີຍ ເຫັນບໍ່? ໂອ້ ໄດ້ແຕ່ສີ່ໄມ້ຕິດທຸກຄົນເນາະ. ໂອ້ ເສຍດາຍ ເສຍດາຍເນາະ ໄດ້ແຕ່ສີ່ໄມ້ຕິດເນາະ. ມາ ບໍ່ເປັນຫຍັງ ບໍ່ໄດ້ຫ້າໄມ້ຕິດກະຄູນເງິນອີກໄມ້ເນາະ ຄູນເງິນອີກໄມ້. ໂອເຄ ຖ້າວ່າມັນເປັນແດງເຮົາຈະຊື້ ມາ ຖ້າວ່າວິນອໍເດີນີ້ຈະໄດ້ຕາມເປົ້າເລີຍສຳລັບຮອບນີ້ເນາະ. ດຽວມາເບິ່ງນຳກັນ ບໍ່ໄດ້ຫ້າໄມ້ຕິດ ບໍ່ເປັນຫຍັງ ຂໍພຽງແຕ່ມັນວິນ. ຂຶ້ນໄປ ຂຶ້ນໄປ ຂຶ້ນໄປລູກ ອໍເດີນີ້ງາມໆເດີ ງາມໆ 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 ນິ່ງໄວ້ ນິ່ງໄວ້. ດຽວມາລຸ້ນນຳກັນທຸກຄົນ ດຽວມາລຸ້ນນຳກັນ. ປາໂທ້ ບໍ່ວ່າຊິລົງມາໄດ້ເສີຍ. ນິ່ງໄວ້ ກັບຂຶ້ນໄປ ກັບຂຶ້ນໄປກ່ອນ ກັບຂຶ້ນໄປກ່ອນ ນິ່ງໄວ້ກ່ອນ. ສາມ ສອງ ໜຶ່ງ ໂອ້ໂຫ ໃຈຫາຍໃຈຄວ່ຳເໝິດ ຄິດວ່າຊິລົງມາ. ປາໂທ້ ໂອເຄ ວິນງາມໆເດີທຸກຄົນເດີເນາະ. ກຳໄລຮອບນີ້ນີ້ 53 ຫຼຽນເນາະ 53 ຫຼຽນເທົ່ານັ້ນເນາະ. ກຳໄລ 200 ປາຍຕາມເປົ້າ. ໂອເຄ 205 ຫຼຽນ. ໂອ້ ເສຍດາຍບໍ່ໄດ້ຫ້າໄມ້ຕິດເນາະ. ໂອ້ຍ ໄດ້ແຕ່ສີ່ໄມ້ເນາະ. ເອົາ ບໍ່ເປັນຫຍັງ ໄດ້ກຳໄລແລ້ວເນາະ. ເຖິງແມ່ນວ່າລາງວັນກະໄດ້ກ່ອງຫ້າໄມ້ຕິດກະໜ້າຈະໄດ້ປະມານ 10 ຫຼຽນນີ້ແຫຼະເນາະ ກະຄ່າວໆກັນ. ແຕ່ວ່າບໍ່ເປັນຫຍັງ ເຮົາກະໄດ້ກຳໄລລະ. ຖືວ່າກິນເຕັມຮອບນີ້. ສຳລັບການວິເຄາະເນາະ ຖ້າວ່າມັນໄຊເວເນາະທຸກຄົນເນາະ ທຸກຄົນຈື່ເດີເນາະ ຖ້າວ່າມັນໄຊເວນີ້ ໃຫ້ທຸກຄົນເທຣດສວນສີແທ່ງທຽນລໍຖ້າເນາະ. ຄືຕົວຢ່າງວ່າແທ່ງທຽນລໍຖ້າເນາະ ເຮົາວິເຄາະຢູ່ມັນເປັນແດງ ໃຫ້ເຮົາຊື້ເນາະ ເປັນແດງໃຫ້ເຮົາຊື້ ເປັນຂຽວໃຫ້ເຮົາຂາຍເນາະ. ມັນຈະເປັນແບບນັ້ນທຸກຄົນເນາະ. ຖ້າວ່າມັນເປັນເທຣນເນາະ ເປັນເທຣນນີ້ ເຮົາເທຣດຕາມສີໄດ້ເລີຍເນາະ. ແທ່ງທຽນລໍຖ້າເປັນແດງ ເຮົາກົດຂາຍເນາະ. ເຮົາສັງເກດເບິ່ງແນວໂນ້ມໃຫ້ມັນເປັນເດີເນາະ ເຫັນບໍ່? ຖ້າວ່າມັນຂະໜານກັນລົງຈັ່ງຊີ້ ເປັນແນວໂນ້ມຂາລົງ ມັນຈະອອກຕາມສີເປັນສ່ວນໃຫຍ່ເນາະ. ມັນໄຊເວນີ້ ມັນຈະອອກສວນສີແທ່ງທຽນເນາະທຸກຄົນເນາະ. ລອງໄປຝຶກຝົນເບິ່ງເນາະ. ສຳລັບຮອບນີ້ກະຖືວ່າອັດຕາການຊະນະກະສູງເນາະ ສູງກວ່າເນາະ. ກະຖືວ່າເຮົາກະໄດ້ກຳໄລມາ ຖືວ່າ 10 ປາຍເປີເຊັນເທົ່ານັ້ນເນາະ. ກະຖືວ່າຕາມເປົ້າໝາຍເນາະ ພໍໃຈລະເນາະ. ເອົາກຳໄລບໍ່ຫຼາຍເດ້ ຕົ້ນທຶນເຮົາຫຼາຍ ເຮົາເກັບເອົາເທື່ອລະໜ້ອຍທຸກຄົນເນາະ. ໄດ້ຕາມເປົ້າເຮົາກະພັກ ບໍ່ໂລບຫຼາຍເນາະ. ໂອເຄ ເອົາ ສຳລັບຮອບນີ້ທຸກຄົນ ກະຖືວ່າປະມານນີ້ເນາະ. ຂອບໃຈທຸກຄົນທີ່ເຂົ້າຮ່ວມເດີ. ໃຜທີ່ກຳລັງເທຣດ ກຳລັງລົງທຶນຢູ່ ກະຢາກແນະນຳໃຫ້ທຸກຄົນຕັ້ງໃຈສຶກສາເນາະ ຝຶກຝົນຝຶກເທຣດ ໃຫ້ການເທຣດຂອງຕົນເອງເນາະ ມີອັດຕາການຊະນະທີ່ວ່າສູງເນາະ. ຝຶກເທຣດຢູ່ເປັນປະຈຳເນາະ. ເຮົາມີງົບນ້ອຍ ແຕ່ວ່າຕົ້ນທຶນທາງຄວາມຮູ້ ຕົ້ນທຶນທາງປະສົບການຂອງເຮົາຕ້ອງຫຼາຍເດີທຸກຄົນເດີເນາະ. ເຖິງແມ່ນວ່າມື້ນີ້ເງິນໃນກະເປົາຂອງເຮົາຍັງນ້ອຍ ເຮົາພະຍາຍາມສຶກສາກ່ອນ ຕອນທີ່ວ່າເຮົາຍັງບໍ່ມີເງິນຫຼາຍເນາະ. ເຮົາສຶກສາ ເຮົາຝຶກເທຣດ ເຮົາໝັ້ນໃຈ ເຮົາມີແຜນການເທຣດ ເທັກນິກເຮົາດີເນາະ ເທຣດແລ້ວມີອັດຕາການຊະນະເນາະ. ເຮົາຈຶ່ງຄ່ອຍເຕີມເງິນເຂົ້າໄປລົງທຶນເດີທຸກຄົນເດີ. ຢ່າຟ້າວທີ່ຈະເຕີມເງິນ ຖ້າວ່າເຮົາຍັງບໍ່ມີຄວາມຮູ້ເນາະ ເຮົາຍັງບໍ່ມີແຜນການເທຣດ ເຮົາຍັງບໍ່ມີເທັກນິກການເທຣດເປັນຂອງຕົນເອງ ເຮົາຍັງວິເຄາະບໍ່ເປັນເລີຍເນາະ. ເທຣນຂາຂຶ້ນ ເທຣນຂາລົງ ເທຣນໄຊເວ ເຮົາຍັງບໍ່ຮູ້ຊ້ຳເນາະ. ບໍ່ຟ້າວເຕີມທຸກຄົນເນາະ ໃຫ້ເຮົາເກັບປະສົບການກ່ອນເນາະ ຝຶກເທຣດເງິນເດໂມໄປກ່ອນເນາະ. ຄືທີມງານຢູ່ໃນກຸ່ມເນາະ ແຕ່ລະຄົນ ຂ້ອຍບໍ່ເຄີຍບັງຄັບ ຂ້ອຍບໍ່ເຄີຍບອກວ່າທຸກຄົນເຂົ້າມາລະຈະເຕີມເງິນເລີຍ ບໍ່ເນາະ. ຂ້ອຍແນະນຳໃຫ້ສຶກສາເນາະ ໃຫ້ໝັ້ນໃຈ ໃຫ້ຍອມຮັບຄວາມສ່ຽງໄດ້ ຈຶ່ງຄ່ອຍເຕີມເຂົ້າໄປລົງທຶນເນາະ. ໃຫ້ເຮົາມີຄວາມຮູ້ເນາະ ຖ້າວ່າບໍ່ມີຄວາມຮູ້ນີ້ ໂອ້ ມາເທຣດເສຍກະໂທດເນາະ ໂທດສິ່ງອື່ນ ໂທດເວັບ ໂທດມັນເປັນຈັ່ງຊັ້ນຈັ່ງຊີ້ເນາະ ມັນບໍ່ດີເນາະ. ທຸກໆກະດານເທຣດທຸກຄົນເນາະ ບໍ່ມີດອກຄົນທີ່ຈະເຂົ້າໄປເທຣດແລ້ວຊິໄດ້ກຳໄລເບິດນະເນາະ. ຄັນວ່າມີມັນຊິລວຍໝົດແລ້ວຄົນທົ່ວໂລກເນາະ. ທຸກໆກະດານເທຣດເນາະ ທຸກການລົງທຶນມັນຈະມີຄົນໄດ້ ແລ້ວກະມີຄົນເສຍເທົ່ານັ້ນເນາະ. ແຕ່ວ່າກຸ່ມຄົນທີ່ໄດ້ນະ ເປັນກຸ່ມຄົນສ່ວນນ້ອຍເນາະ ເປັນຄົນທີ່ມີລະບຽບວິໄນກັບຕົວເອງແທ້ໆເນາະ. ຖ້າວ່າແມງເມົາເນາະ ຄົນທີ່ເຂົ້າມາໃນວົງການເທຣດແລກໆເນາະ ແລະ ຢາກປະສົບຜົນສຳເລັດໄວຈົນເກີນໄປ ນັ້ນແຫຼະແມງເມົາເນາະ. ເຂົ້າມາເທຣດທັງທີ່ຕົວເອງບໍ່ມີຄວາມຮູ້ເນາະ ຍັງບໍ່ໄດ້ສຶກສາດີເນາະ. ເຂົ້າມາແລກໆນີ້ຈະເສຍຢູ່ແລ້ວທຸກຄົນເນາະ ແຕ່ວ່າເສຍເດີ ເວລາທີ່ເສຍເຮົາຄວນທີ່ຈະຮູ້ວ່າເຮົາເທຣດເສຍຍ້ອນຫຍັງ ແລະ ເອົາມັນມາເປັນບົດຮຽນ ໃຫ້ເຮົາຮູ້ແນ່ເລີຍເນາະວ່າ ຮອບນີ້ຂ້ອຍເສຍຍ້ອນເທັກນິກໂຕນີ້ ຂ້ອຍຈົດໄວ້ ຂ້ອຍເກັບກຳໄວ້ ເທື່ອໜ້າຂ້ອຍຊິບໍ່ເຮັດແບບເກົ່າເນາະ. ແບບນີ້ໄດ໋ ທຸກຄົນຈະເກັ່ງໄວເດ້. ບໍ່ໝາຍຄວາມວ່າເຮົາເທຣດເສຍເທື່ອນີ້ ເທື່ອໜ້າເຮົາກໍຊິເສຍອີກແບບເກົ່າເນາະ. ແບ ບບນັ້ນນີ້ບອກເລີຍເຈັບຊ້ຳໆເນາະ, ສຸດທ້າຍກໍເຈັບໂຕ, ສຸດທ້າຍກໍເລີກລາວົງການໄປທຸກຄົນເນາະ. ຄົນທີ່ເກັ່ງແມ່ນຢູ່ ເຂົາຮຽນຮູ້ຈາກຄວາມຜິດພາດເນາະ, ແຕ່ວ່າເຂົາບໍ່ໄດ້ຜິດພາດໂຕເກົ່າລະເທື່ອໜ້າຊິມາພາດອີກ, ບໍ່ແມ່ນທຸກຄົນເນາະ. ຖ້າงั้ນເຮົາກໍຕ້ອງຮູ້ຈັກປັບປຸງແກ້ໄຂເນາະທຸກຄົນເນາະ. ໂອເຄ ເອົາ ສຳລັບຮອບນີ້ເນາະ ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ສຳລັບຂ້ອຍເອງກໍໄດ້ກຳໄລບໍ່ຫຼາຍເນາະ, ເອົາຮອບລະໜ້ອຍທຸກຄົນເນາະ. ເອົາໄວ້ເປັນມື້ອື່ນເນາະທຸກຄົນເນາະ, ເຂົ້າມາສຶກສາ ເຂົ້າມາວິເຄາະກຣາຟນຳກັນໃໝ່ເດີ. ໂອເຄ ສຳລັບມື້ນີ້ໄປນອນທຸກຄົນ, ບາຍບາຍ ບາຍບາຍເນາະ, ໄດ້ກຳໄລແລ້ວກະພັກເນາະ. ໂອເຄ ບາຍບາຍ.